ນນີ້ແມ່ນເປັນແມ່ຂອງນ້ອງສາວນູນເດີພີ່ນ້ອງເດີ. ເພິ່ນມານັ່ງເບິ່ງຊ່າງເຈາະນ້ຳ. ໂອ້ຍ ພີ່ນ້ອງເອີຍ ດີໃຈຢູ່ບໍ່ໄດ້ນ້ຳນີ້? ດີໃຈ ດີໃຈ ດີໃຈໄດ້ນ້ຳເນາະ. ໂອ້ ອັນນີ້ເປັນລູກຂອງນ້ອງສາວນູນພີ່ນ້ອງເອີຍ. ໄດ້ນ້ຳນີ້ສະບາຍເນາະ ບາດນີ້ເນາະ. ສະບາຍ ສະບາຍ. ພີ່ນ້ອງເອີຍ ອັນນັ້ນເປັນພໍ່ເນາະ ພໍ່ຂອງນ້ອງສາວນູນ ແລ້ວອັນນີ້ເປັນແມ່. ຂອບໃຈ ຂອບໃຈ ອັນ FC ເດີ. ຂອບໃຈ. ພີ່ນ້ອງເອີຍ ເພິ່ນກໍຂອບ ເພິ່ນເວົ້າບໍ່ຢາກເປັນປານໃດ ເວົ້າພາສາລາວບໍ່ຢາກເປັນປານໃດເນາະ. ເອົາ ພີ່ນ້ອງເອີຍ ກຳລັງກິນເຂົ້າເຊົ້າພີ່ນ້ອງ. ຕອນນີ້ກໍປະມານ 9 ໂມງ 10 ໂມງ ກິນເຂົ້າສວຍແລ້ວ ເພາະວ່າທາງທີມງານເຮົາມາກະສວຍແລ້ວພີ່ນ້ອງເອີຍ. ໂອ້ ນາຍຊ່າງເພິ່ນ ຈະໄດ້ແລ້ວຢູ່ບໍ່ມື້ນີ້ນະ ນ້ຳນະ? ແລ້ວ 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 ຄືຊິ ກະຊິແລ້ວເນາະ. ໂຕ ພີ່ນ້ອງເອີຍ ເອົາມາກິນເຂົ້າເຊົ້ານຳກັນພີ່ນ້ອງ. ເອົາ ລົງມືເລີຍບັດນີ້ ລົງມື ລົງມື ລົງມື. ໄລ່ໜຶ່ງວ່າ ໂອ້ ຈະໄດ້ອາຫານແຊບຢູ່ບໍ່ ອາຫານມື້ນີ້? ແຊບ ແຊບຢູ່ເນາະ. ສີມືອ້າຍຈັນມາເຮັດຫັ້ນສຸດຍອດ. ສຸດຍອດເລີຍ. ເອີ້ນຜູ້ບ່າວມາກິນນຳແດ່ຕິ. ມາເດີ ກິນເຂົ້ານຳກັນເດີ. ຫຼັງຈາກທີ່ວ່າກິນເຂົ້າເຊົ້າຮຽບຮ້ອຍເນາະ ຊ່າງເພິ່ນກະກຳລັງຊິເລີ່ມເຈາະຕໍ່ພີ່ນ້ອງ. ເພິ່ນກຳລັງເກັບເຄື່ອງ ເກັບອຸປະກອນ ແລ້ວກະຈັ່ງເອົາໄດລົງໃສ່ນ້ຳເພິ່ນເນາະ. ສາຍຍາວເນາະ. ເພິ່ນກຳລັງຈະເອົາໄດລົງ ເອົາໄດຈະຫຼວດລົງເນາະ. ນະ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທຄືເກົ່າເນາະພີ່ນ້ອງເນາະ. ກະມື້ນີ້ກະບ່າວຜູ້ໄທມາທີ່ບ່ອນຊ່າງເພິ່ນເຈາະນ້ຳເນາະ ໃຫ້ນ້ອງສາວນູນພີ່ນ້ອງເອີຍ. ເພາະວ່າມື້ນີ້ແມ່ນເປັນມື້ທີສອງເນາະພີ່ນ້ອງເນາະ ຫຼືວ່າເປັນ EP ທີສອງພີ່ນ້ອງເອີຍເນາະ ທີ່ວ່າທາງທີມງານຊ່າງເຈາະນ້ຳເນາະ ກະເພິ່ນເຈາະຍັງບໍ່ແລ້ວພີ່ນ້ອງເອີຍ. ເພິ່ນວ່າປະມານມື້ນີ້ເນາະ ມື້ນີ້ແມ່ນຈະສຳເລັດພີ່ນ້ອງເອີຍ ຈະສຳເລັດໃນການເຈາະນ້ຳເນາະ. ເພາະວ່າມື້ເຊົ້ານີ້ເພິ່ນວ່ານ້ຳຂຶ້ນມາແລ້ວເນາະ ເຈີນ້ຳແລ້ວເພິ່ນວ່າ ແຕ່ວ່າເພິ່ນຊິເຈາະເບິດມື້ເລີຍເພິ່ນວ່າ ຢາກໃຫ້ນ້ຳແບບນ້ຳຫຼາຍຕະຫຼອດປີເນາະ ໄດ້ໃຊ້ຕະຫຼອດໄປພີ່ນ້ອງເອີຍ. ນີ້ ຕອນນີ້ກໍມາຮອດໝູ່ບ້ານເພິ່ນລະ ຊ່າງເພິ່ນເຈາະສຽງໂຕໆໆຢູ່ພີ່ນ້ອງເອີຍ ສຽງດັງໆ. ກະຂອບໃຈອ້າຍໃຫຍ່ເພິ່ນເນາະ ທາງຢູ່ທີ່ປະເທດໄທພຸ້ນລະພີ່ນ້ອງເອີຍ ເພິ່ນກະສະໜັບສະໜູນທາງທີມງານເຮົາຄືເກົ່າເນາະ ໃນການເດີນທາງຄັ້ງນີ້ ຫຼືວ່າເປັນ EP ທີສອງເນາະພີ່ນ້ອງ ໃນການເຈາະນ້ຳ. ມື້ນີ້ເດີນທາງມາກັບບ່າວແທດມາຄືເກົ່າ. ໂອ້ ໂອ້ ເພິ່ນກຽມທໍ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ແມ່ນທໍ່ ໃສ່ທໍ່ລົດເດີນ. ສະບາຍດີ ສະບາຍດີຄືເກົ່າ. ມື້ນີ້ສຳເລັດບໍ່ມື້ນີ້? ມື້ນີ້ສຳເລັດແນ່ນອນ. ມື້ນີ້ສຳເລັດເນາະ. ແມ່ນ ໄດ້ 20 ປາຍແມັດແລ້ວ. ໄດ້ປະມານ 20 ປາຍແມັດເລີຍ. ໄດ້ຫຍັງກິນມື້ນີ້ນະ? ຊີ້ນງົວບໍ່? ຊີ້ນງົວຄືເກົ່າ ເນື້ອງົວຄືເກົ່າ. ຊອຍຈຸເນາະ. ແມ່ນ ລອງກິນຊີມເບິ່ງກ່ອນ ແຊບຫຼືບໍ່ແຊບ. ສີມືຂອງບ່າວແທດມາຄືເກົ່າພີ່ນ້ອງເອີຍ. ນີ້ເປັນມື້ທີສອງພີ່ນ້ອງເອີຍ. ອັນນີ້ແມ່ນເປັນແມ່ຂອງນ້ອງສາວນູນເດີພີ່ນ້ອງເດີ. ເພິ່ນມານັ່ງເບິ່ງຊ່າງເຈາະນ້ຳ. ໂອ້ຍ ພີ່ນ້ອງເອີຍ ດີໃຈຢູ່ບໍ່ໄດ້ນ້ຳນີ້? ດີໃຈ ດີໃຈ ດີໃຈໄດ້ນ້ຳເນາະ. ໂອ້ ອັນນີ້ເປັນລູກຂອງນ້ອງສາວນູນພີ່ນ້ອງເອີຍ. ໄດ້ນ້ຳນີ້ສະບາຍເນາະ ບາດນີ້ເນາະ. ສະບາຍ ສະບາຍ. ພີ່ນ້ອງເອີຍ ອັນນັ້ນເປັນພໍ່ເນາະ ພໍ່ຂອງນ້ອງສາວນູນ ແລ້ວອັນນີ້ເປັນແມ່. ຂອບໃຈ ຂອບໃຈ ອັນ FC ເດີ. ຂອບໃຈ. ພີ່ນ້ອງເອີຍ ເພິ່ນກໍຂອບ ເພິ່ນເວົ້າບໍ່ຢາກເປັນປານໃດ ເວົ້າພາສາລາວບໍ່ຢາກເປັນປານໃດເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນກໍວ່າດີໃຈ ເພິ່ນວ່າທີ່ວ່າໄດ້ນ້ຳໃຊ້ແລ້ວ ເພິ່ນວ່າ. ໂອ້ ນ້ອງສາວນູນເພິ່ນ ໂອ້ຍ ງາມແຕ່ເຊົ້ານີ້ ພີ່ນ້ອງເອີຍ. ສະບາຍດີນ້ອງນູນ. ສະບາຍດີ. ເປັນຈັ່ງໃດຄືນນີ້ ມີຫຍັງຜິດກັນບໍ່? ແບັດເບິດ ບໍ່ໄດ້ໂທລົມນຳ. ແບັດເບິດເນາະ ແບັດເບິດ ບໍ່ໄດ້ຫຼິ້ນໂທລະສັບເນາະ. ແມ່ນ. ອໍ ພີ່ນ້ອງເອີຍ ເຫັນອ້າຍໃຫຍ່ເພິ່ນທັກເຮົາ ໂອ້ຍ ວ່າມີເລື່ອງແລ້ວວ່າຊັ້ນ ກໍເລີຍບອກເພິ່ນວ່າ ໂອ້ ຄ່ອຍເຄຍເດີ ຄ່ອຍເຄຍເດີວ່າຊັ້ນ. ໄດ້ຫຍັງກິນມື້ນີ້? ຊີ້ນງົວຄືເກົ່າ. ຊີ້ນງົວຄືເກົ່າເນາະ ຊອຍຈຸເນາະ ຊອຍຈຸເນື້ອຄືເກົ່າ ພີ່ນ້ອງເອີຍ. ໂອ້ ໃຫ້ທີມງານເຮົາ ໃຫ້ບ່າວທັນມາເພິ່ນລຸຍມື້ນີ້ ສີມືຄືເກົ່າ. ເອົາຄືເກົ່າບໍ່? ແມ່ນ ເອົາຊຸດເກົ່າເດີ ຊຸດເກົ່າ ຊຸດອັນແຕງໂມໂອອິຊິ. ໃຊ່ແຫຼະ ນ້ອງສາວຊາ ສວຍນາ. ລາວກໍຊິມາພີ້ຕິ ເພາະວ່າບອກລາວແຫຼະ. ໂອ້ ຊ່າງ ຊິເອົາມາປາ ເອົາແຕ່ຄີງ ບໍ່ໄດ້ເອົາມາຂາຍ. ຖ້າວ່າ ໂອ້ຍ ຕາຍ ຢ້ານວ່າບໍ່ຢາກກິນ ຢ້ານມັນຄາວນີ້ນະ ກໍເລີຍວ່າເອົາອັນນີ້ ເອົາຊີ້ນມາ. ໂອ້ ນ້ອງເພິ່ນເກັບຜັກ ພີ່ນ້ອງ ງາມໆ ຜັກ ໂອ້ ງາມເລີຍ ພີ່ນ້ອງເອີຍ ງາມຫຼາຍ ງາມຫຼາຍ ຜັກກໍໄດ້. ສ້າງເຈາະນ້ຳເນາະ ເຈາະກໍເຈາະໃກ້ເຮືອນເລີຍ ສະບາຍຢູ່ ພີ່ນ້ອງເອີຍ ໃນການໃສ່ນ້ຳບາດນີ້ເນາະ. ພີ່ນ້ອງເອີຍ ຊອຍຈຸຄືເກົ່າ ພີ່ນ້ອງເອີຍ ສີມືຂອງບ່າວທັນມາ ແຊບໆ ຄືເກົ່າ ແຊບຄືເກົ່າມື້ນີ້ ພີ່ນ້ອງເອີຍ. ໃຫ້ທີມງານຊ່າງເຈາະ ເພິ່ນກໍເຈາະໄປເລື້ອຍໆ ພີ່ນ້ອງເອີຍ. ມີແຕ່ລໍຖ້າກິນ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກຳລັງກິນເຂົ້າເຊົ້າ ພີ່ນ້ອງ. ຕອນນີ້ກໍປະມານ 9 ໂມງ 10 ໂມງ ກິນເຂົ້າສວຍແລ້ວ ເພາະວ່າທາງທີມງານເຮົາມາກະສວຍແລ້ວ ພີ່ນ້ອງເອີຍ. ໂອ້ ນາຍຊ່າງເພິ່ນ ຈະໄດ້ແລ້ວຢູ່ບໍ່ມື້ນີ້ນະ ນ້ຳນະ? ແລ້ວ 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 ຄືຊິກະຊິແລ້ວເນາະ. ໂຕ ພີ່ນ້ອງເອີຍ ເອົາມາກິນເຂົ້າເຊົ້ານຳກັນ ພີ່ນ້ອງ. ລົງມືເລີຍບັດນີ້ ລົງມື ລົງມື ລົງມື. ໄລ່ໜຶ່ງ. ໂອ້ ຈະໄດ້ອາຫານແຊບຢູ່ບໍ່ ອາຫານມື້ນີ້? ແຊບ ແຊບຢູ່ເນາະ. ສີມືອ້າຍທັນມາເຮັດຫັ້ນສຸດຍອດ. ສຸດຍອດເລີຍ. ເອີ້ນຜູ້ບ່າວມາກິນນຳແດ່ຕິ. ມາເດີ ກິນເຂົ້ານຳກັນເດີ. ມາ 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 ພີ່ນ້ອງເອີຍ ຂໍອະນຸຍາດກິນເຂົ້າກ່ອນ ພີ່ນ້ອງ. ຄຳແລກ ພີ່ນ້ອງ. ມາ ມາ ພີ່ນ້ອງ ມາກິນເຂົ້າສາມັກຄີນຳກັນ. ນ້ອງນູນ ແລະ ນ້ອງສາ ສາວສາວ ສາວລີ. ຫຼັງຈາກທີ່ວ່າກິນເຂົ້າເຊົ້າຮຽບຮ້ອຍເນາະ ຊ່າງເພິ່ນກະກຳລັງຊິເລີ່ມເຈາະຕໍ່ ພີ່ນ້ອງ. ພີ່ນ້ອງ ຄາດວ່າມື້ນີ້ຈະສຳເລັດເນາະ ພີ່ນ້ອງເນາະ. ສືບຕໍ່ຖືວ່າສອງມື້. ຕອນນີ້ແມ່ນເຮັດນ້ຳອອກມາແລ້ວ ແຕ່ວ່ານ້ຳຍັງບໍ່ແຫ້ງເນາະ ແຕ່ວ່າເພິ່ນເຈາະລົງເລິກໆອີກ. ທານ້ຳແດ່. ທານ້ຳເຂົາເຈົ້າ ທານ້ຳ ທານ້ຳເຂົາເຈົ້າໄປຂົນນ້ຳອີກເນາະ. ເຂົາເຈົ້າຂົນນ້ຳບໍ່ທັນເດ້. ຂົນນ້ຳມາໃສ່ຫຼໍ່ລ້ຽງໃນການເຈາະບໍ່ທັນ ພີ່ນ້ອງເອີຍ ເພາະວ່າເຮົາໄດ້ໃສ່ປຸ໋ຍໄປສີ່ໜ່ວຍ ຫົກໜ່ວຍເພິ່ນບໍ່ນີ້. ໂຕ ອັນນີ້ຍັງບໍ່ທັນເນາະ ຫົກໜ່ວຍເນາະ. ມາ ມັນຊິບໍ່ເປັນອັນນີ້ຫັ້ນບໍ່? ຈະໝາກເບິ່ງ ມັນເປັນຢູ່ຫັ້ນບໍ່? ແມ່ນ ມັນບໍ່ແຫ້ງເລີຍພຸ້ນ ມັນລຸຢູ່ພຸ້ນບໍ່? ຕົ້ມໄກ່ພີ່ນ້ອງເອີຍ ນ້ອງສາວນູນເພິ່ນຕົ້ມໄກ່ນະ. ກຳລັງຟົດເດືອດເລີຍພີ່ນ້ອງເອີຍ ມາຕົ້ມໄກ່ ອາຫານທ່ຽງພີ່ນ້ອງເອີຍ. ທາງຊ່າງເພິ່ນເຈາະໃກ້ຊິສຳເລັດແລ້ວພີ່ນ້ອງເນາະ. ໂອ້ ຟົດເດືອດເລີຍ. ສຸກແລ້ວພີ່ນ້ອງເອີຍ ຕົ້ມໄກ່ເນາະ. ກະຊິກິນເຂົ້າທ່ຽງພີ່ນ້ອງເອີຍ. ນ້ອງສາວນູນກັບບ່າວເທັນມາເພິ່ນກຳລັງຊິທຳອາຫານການກິນພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິເຮັດແນວໃດກິນ. ກຳລັງສຸກ ຊ່າງກໍຍັງເຈາະຢູ່ພີ່ນ້ອງເອີຍ ເຈາະໄປເລື້ອຍໆເນາະ. ແຕ່ວ່ານ້ຳອອກມາແລ້ວ ແຕ່ວ່າເພິ່ນເຈາະລົງເລື້ອຍໆ. ນ້ອງສາວນູນເພິ່ນລ້າງກະໂຕກຢູ່ເນາະ ເພື່ອຊິກິນເຂົ້າຕອນທ່ຽງເນາະພີ່ນ້ອງເນາະ. ສີມືບ່າວເທັນມາອີກເດີພີ່ນ້ອງເອີຍ. ມື້ເຊົ້ານີ້ ເມນູໃໝ່ ເມນູໃໝ່ ເມນູໃໝ່ເນາະ ປ່ຽນເມນູໃໝ່ ຊອຍຈຸຕະຫຼອດບໍ່ໄດ້. ມື້ຊອຍຈຸຕ້ອງກິນຕົ້ມໄກ່ ຕົ້ມໄກ່ ຕົ້ມໄກ່ໃສ່ໝໍ້. ພີ່ນ້ອງເອີຍ ລໍລຸ້ນກິນນຳກັນພີ່ນ້ອງເອີຍ. ວາຍເຮົາໄປຕັດມື້ວານນີ້ບໍ່ ຫຼືວ່າ ບໍ່ແມ່ນຕັດໃໝ່ອີກບໍ່ນີ້? ຕັດໃໝ່ອີກ. ຕັດມື້ເຊົ້ານີ້ບໍ່? ຕັດມື້ໃດ? ເຊົ້ານີ້. ມີຫວາຍຈີ່ ຫຼືວ່າຫວາຍເຜົາເນາະພີ່ນ້ອງເນາະ. ກິນກັບຊົ່ວໄກ່ພີ່ນ້ອງເອີຍ. ພີ່ນ້ອງເອີຍ ເຄີຍໃໝ່ມາ ຕົ້ມໄກ່ ຕົ້ມໄກ່ພີ່ນ້ອງເອີຍ ຊົ່ວໄກ່ ຊົ່ວໄກ່ມື້ນີ້ນະ ຊົ່ວໄກ່ຢູ່ເຮືອນ ເຮັດໃຫ້ຊ່າງກິນ. ຊ່າງກຳລັງຊິກິນເຂົ້າທ່ຽງພີ່ນ້ອງເອີຍ. ມາເດີ ໃຜວ່າງ. ຂອບໃຈອ້າຍໃຫຍ່ເພິ່ນທາງປະເທດໄທເນາະ ທີ່ວ່າສະໜັບສະໜູນເນາະ ທີມງານ ແລ້ວກະຊ່າງເພິ່ນ ໃນການສົ່ງອາຫານການກິນພີ່ນ້ອງເອີຍ. ພີ່ນ້ອງເອີຍ ຄັກໆໆ ພີ່ນ້ອງ ແຊບໆ ມາເດີ. ຊົ່ວໄກ່ພີ່ນ້ອງເອີຍ ຊົ່ວໄກ່ສຳເລັດແລ້ວພີ່ນ້ອງເນາະ. ລໍຖ້າກິນ ລໍຖ້າກິນພີ່ນ້ອງ. ກິນເຂົ້າທ່ຽງພີ່ນ້ອງເອີຍ. ຕົ້ມໄກ່ ຕົ້ມໄກ່ ບ່າຍ 3 ບ່າຍ 3 ແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ກິນເຂົ້າຮຽບຮ້ອຍແລ້ວກໍຈັ່ງສືບຕໍ່ເພິ່ນວ່າ ນ້ຳເຈີະແລ້ວ ແຕ່ວ່າເອົາເລິກກວ່ານີ້ເພິ່ນວ່າ. ກິນເຂົ້າ ຂໍກິນເຂົ້າທ່ຽງກ່ອນພີ່ນ້ອງເອີຍ ແລ້ວກໍຈັ່ງຊິເຮັດວຽກຕໍ່. ຕອນນີ້ແມ່ນຫາກະມາຮອດພີ່ນ້ອງເອີຍ ຫຼັງຈາກທີ່ວ່າໄປຊື້ສາຍໄຟ ແລ້ວກະເຊືອກພີ່ນ້ອງເອີຍ ປະມານ 30-40 ແມັດເນາະ. ຊື້ສາຍໄຟພີ່ນ້ອງເອີຍ ກັບສະວິກເກີເນາະ ສາຍໄຟພີ່ນ້ອງເອີຍ ທີ່ວ່າຊິເອົາໄດລົງ ຕໍ່ຂຶ້ນໃສ່ເຮືອນນ້ອງສາວນູນພີ່ນ້ອງເອີຍ. ບໍ່ທັນມາກໍຈັດເຕັມທີ່ເພິ່ນວ່າພີ່ນ້ອງ ລຸຍໆ ລຸຍໆ ເພິ່ນວ່າ. ມື້ນີ້ແມ່ນສຳເລັດເນາະ ມື້ນີ້ເນາະ ຄາດການວ່າຈະສຳເລັດ. ນ້ຳກໍ ນ້ຳກໍ ນ້ຳກໍນະ. ຕອນນີ້ກໍຊ່າງເພິ່ນເຈາະຮຽບຮ້ອຍແລ້ວພີ່ນ້ອງເນາະ ເພິ່ນກຳລັງຊິເຊົາເນາະ ກຳລັງມ້າງອອກພີ່ນ້ອງ ມ້າງເຫຼັກອອກທີ່ວ່າເຈາະແລ້ວເນາະ ແລ້ວກະເພິ່ນຊິເອົາໄດລົງມາ ແລ້ວຕໍ່ໄດ ແລ້ວກະເອົາເດີນໄຟລົງມາຈາກເຮືອນນັ້ນແຫຼະເນາະ. ໂອ້ ເພິ່ນຊິໃສ່ເຮືອນເລີຍພີ່ນ້ອງເອີຍ ໜ້າຈະເປັນມື້ສຸດທ້າຍແລ້ວພີ່ນ້ອງເອີຍ. ເພິ່ນກຳລັງເອົາເຫຼັກທີ່ວ່າເຈາະເນາະ ເອົາຂຶ້ນມາພີ່ນ້ອງເອີຍ. ມື້ນີ້ແມ່ນມື້ສຸດທ້າຍເນາະພີ່ນ້ອງ ສອງມື້ພີ່ນ້ອງເອີຍ. ທີມງານເຮົາກໍ ໂອ້ ມາຈອບເນາະ ກໍຊິແລ້ວ. ໂອ້ ບ່າວທັນມາເພິ່ນນັ່ງເຫງົາ ເຮືອນເຫງົາ. ໂອ້ ນ້ອງສາວນູນເພິ່ນ ນ້ອງສາວນູນ ນ້ອງສາວນູນ ໄດ້ຫຍັງກິນແລງນີ້? ຍັງບໍ່ຮູ້ເລີຍ. ພີ່ນ້ອງເອີຍ ເພາະວ່າບ່າວຜູ້ໄທກໍບໍ່ໄດ້ເອົາແນວກິນມາເນາະ ເພາະວ່າຄິດວ່າຈະກັບແຕ່ເວັນພີ່ນ້ອງເອີຍ ບໍ່ຮູ້ວ່າມັນຊິກັບຕອນແລງພີ່ນ້ອງເອີຍ. ໃກ້ຊິສຳເລັດແລ້ວພີ່ນ້ອງເອີຍ ເພິ່ນເອົາເຫຼັກຂຶ້ນມາເນາະ. ກະຫຼາຍແລ້ວ ສອງ ສີ່ ຫົກ ແປດ ເກົ້າ ປະມານຢູ່ 10 ປາຍເນາະພີ່ນ້ອງ 10 ປາຍ 10 ປາຍທ່ອນນີ້ແຫຼະ. ເພິ່ນເອົາຂຶ້ນສຳເລັດ ສຳເລັດແລ້ວຊິເອົາໄດ້ລົງເລີຍ. ຕັກແລ້ວພີ່ນ້ອງ ຊ່າງເຮັດເນາະ ກຳລັງເອົາຂຶ້ນເຫຼັກເນາະ ເອົາເຫຼັກຂຶ້ນເລີຍ. ໂອ້ ຄັກໆໆ ພີ່ນ້ອງ ນ້ຳລາຍ ນ້ຳລາຍ. ສາວນູນກະຫົດນ້ຳຢູ່ພີ່ນ້ອງເອີຍ. ຈະແມ່ນຕັກນ້ຳໃຊ້ບໍ່ເນາະ? ສຳເລັດແລ້ວພີ່ນ້ອງ ເອົາຂຶ້ນ ເອົາເຫຼັກຂຶ້ນເນາະ. ຕົວເຈາະນີ້ພີ່ນ້ອງ ຕົວທີ່ວ່າເຈາະຫີນເຈາະດິນເນາະ. ສຳເລັດພີ່ນ້ອງເອີຍ ເຫຼືອແຕ່ເອົາໄດກັບຕອກໄຟລົງພີ່ນ້ອງເອີຍ ຮຽບຮ້ອຍ. ແລ້ວເດ້ນີ້ ແລ້ວມີແຕ່ ເອົາໄດລົງເນາະ ເອົາໄດລົງ ເອົາໄດລົງ. ເກັ່ງ ຊ່າງເພິ່ນກຳລັງເນັ່ງສາຍ ເສບໄຟເສບຫຍັງ ເດລອງບໍ່ໜຶ່ງ ມັນມີໄດ້ເລີຍ. ເຊືອກນີ້ທີ່ວ່າຊິມັດໃສ່ໄດ ເອົາໄດລົງພີ່ນ້ອງ. ອັນນີ້ເປັນສາຍໄຟທີ່ວ່າຊິຕໍ່ຈາກໄດເນາະ ເຂົ້າສູ່ເທິງເຮືອນຂອງນ້ອງສາວນູນເນາະ. ເພິ່ນກຳລັງເກັບເຄື່ອງ ເກັບອຸປະກອນ ແລ້ວກໍຈັ່ງເອົາໄດລົງໃສ່ນ້ຳເພິ່ນເນາະ. ຕອນນີ້ແມ່ນຍັງບໍ່ທັນເອົາໄດລົງ ຍັງບໍ່ຕໍ່ໄຟລົງ ຍັງເກັບອຸປະກອນພີ່ນ້ອງ. ຕອນນີ້ແມ່ນບາດຊິກັບພີ່ນ້ອງເອີຍ ບໍ່ໄດ້ ໝໍ້ໄຟລົດເບິດພີ່ນ້ອງເອີຍ ໝໍ້ໄຟລົດເພິ່ນຈອດນີ້ລະເບິດເນາະ. ບໍ່ຮູ້ວ່າມັນຊັອດກັນອີ່ສັງພີ່ນ້ອງເອີຍ ໄປບໍ່ໄດ້ ສະຕາດບໍ່ໄດ້ ຕ້ອງໄດ້ໃຊ້ລົດໄຖ ຫຼືວ່າລົດຕອກໆເພິ່ນດຶງເນາະ ດຶງລະຊິຍູ້ເບິ່ງວ່າມັນຊິຕິດຫຼືບໍ່. ຄັນບໍ່ຕິດກໍຄືກັບບໍ່ໄດ້. ຮະ ກຳລັງຊິເອົາລົດຕອກໆດຶງເນາະພີ່ນ້ອງເນາະ. ເອົາ ຊິຍູ້ພີ່ນ້ອງ ຄົນຍູ້ເບິ່ງ ຄົນຍູ້ນີ້ພີ່ນ້ອງ. ເອົາ ຍົກຂຶ້ນເລີຍ ໄປເລີຍ ຂຶ້ນແລ້ວ. ໂອ້ ໄທດຶງນະ ເພິ່ນຊິຍູ້ກັບຫຼັງພີ່ນ້ອງ. ແຮງນູນລະຢູ່ ມັນຊື່ເລີຍ. ເອົາຕີນນູນໄດ້ບໍ່? ໄດ້ແລ້ວ ໄດ້ແລ້ວ ມັນຊິໄຫຼແລ້ວ. ຄ່ອຍ ໄດ້ບໍ່ນະ? ຄືບໍ່ປົດອອກທໍ່ຕົວນີ້ນະ? ທໍ່ອັນຕົວນັ້ນ. ໝໍ້ໄຟເບິດພີ່ນ້ອງ. ໂອ້ໂຫ ຢຽບໜຶ່ງສາຍໄຟໄວ້ພີ່ນ້ອງເອີຍ ແລ້ວກໍຊິ ເອົາໄດລົງ. ໂຕນີ້ຕິໂຕຫົວກົບນະ. ນັ້ນແຫຼະ. ກົບໂຕນີ້ເລີຍເນາະ. ແຫຍ່ໄວ້. ຫົວໂຕນີ້ເພິ່ນຊິກົບໂຕນີ້ນະພີ່ນ້ອງເອີຍ. ກົບໂຕນີ້ເນາະ ແລ້ວກໍເອົາໄດລົງເນາະ ແລ້ວກໍປິດໄວ້ເລີຍ. ຝາປິດພີ່ນ້ອງເອີຍ ຝາປິດ. ຊ່າງເພິ່ນກຳລັງຂຶ້ນໄປເອົາໄດບໍ່? ແມ່ນບໍ່? ຊ່າງເພິ່ນກຳລັງຂຶ້ນໄປເອົາໄດເດີ. ຊ່າງເພິ່ນເອົາໄດລົງມາແລ້ວພີ່ນ້ອງເອີຍ. ມີແຕ່ເກີມເນາະ. ແມ່ນ ແຕ່ເກີມເລີຍ. ໂອ້ ນີ້ເດີອ້າຍນີ້ ໄດໃໝ່ ໄດໃໝ່ເລີຍຕິນີ້ເນາະ. ມາໃໝ່ແລ້ວ. ພີ່ນ້ອງ ເອົາ ໃຫ້ອ້າຍເພິ່ນໃສ່. ກຳລັງຊິເອົາໄດລົງ. ສາຍຍາວເນາະ. ເພິ່ນກຳລັງຈະເອົາໄດລົງ ເອົາໄດຈະຫຼວດລົງເນາະ. ລົດກໍຍັງບໍ່ໄດ້ຕິດເນາະພີ່ນ້ອງເນາະ ຍັງບໍ່ໄດ້ຍູ້ພີ່ນ້ອງ ມີແຕ່ຍູ້ຂຶ້ນຈາກຂຸມນີ້ຊື່ໆ ຍັງບໍ່ໄດ້ຍູ້ໃຫ້ມັນຕິດເນາະ. ຍັງຊິໃສ່ໄດໃສ່ໄຟ ຕໍ່ໄຟລົງມາກ່ອນພີ່ນ້ອງເອີຍ. ແຕ່ວ່າຮັບປະກັນປະມານປີໜຶ່ງພຸ້ນເນາະ ໄດ້ແລ້ວປີໜຶ່ງເນາະ. ໂອ້ ໄດ້ໃສ່ເຮົາ ໄດ້ແລ້ວເນາະ ປະມານວ່າກະໃສ່ເນາະ ໄດ້ໃສ່ ແຕ່ເລື່ອງໃດບໍ່ຮັບ. ແມ່ນໆ ແຕ່ວ່າເລື່ອງບໍ່ຮັບ ແຕ່ວ່າຄັນວ່າຊື້ຈາກຮ້ານນີ້ວ່າ ຊື້ຈາກຮ້ານ ຄືແບບເຮົາໄປຊື້ແລ້ວເຂົາມາໃສ່ໃຫ້ໂລດເນາະ ແຕ່ວ່າໃສ່ທາງເຮົານີ້ບໍ່ມີຮັບປະກັນດອກ. ເຮົາກໍແກະ ສ່ວນຫຼາຍເຮົາກໍແກະເບິ່ງກ່ອນ ແກະເປີດໄຟເບິ່ງກ່ອນຫັ້ນນະ. ຄັນບໍ່ແກະເປີດໄຟເບິ່ງ ພັດເອົາມາ ພັດຖ້າມັນຕາຍ ແມ່ນໆ ໄປສົ່ງເຂົາເພິ່ນລຸກ ເຮົາຕ້ອງແກະເບິ່ງກ່ອນ ແກະລອງໄດເບິ່ງ ສຽບໄຟເບິ່ງ ບໍ່ດັງປາດພຸ້ນແຫຼະ. ກຳລັງຊິເອົາລົງໄດພີ່ນ້ອງ. ໂອ້ ຈົນຄ່ຳຈົນມືດພີ່ນ້ອງເອີຍ ຍັງບໍ່ທັນໄດ້ໂປມນ້ຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ ເພາະວ່າມັນຄ່ຳກ່ອນ ຊິໄດ້ໂປມຕອນແລງໆພຸ້ນລະພີ່ນ້ອງເອີຍ ເພື່ອສຳເລັດເນາະ. ຄລິບນີ້ກໍບ່າວໄທກໍຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງ ເພາະວ່າມັນຄ່ຳແລ້ວເນາະ ຖ້າວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕອນໂປມນ້ຳຂຶ້ນກໍມັນມືດແລ້ວພີ່ນ້ອງເອີຍ. ມີແຕ່ທາງທີມງານ ແລ້ວກໍຊ່າງເພິ່ນ ແລ້ວກໍນ້ອງນູນເພິ່ນເນາະ ເບິ່ງຕອນແລງໆພຸ້ນລະພີ່ນ້ອງເອີຍ ຊິໂປມນ້ຳຂຶ້ນເນາະພີ່ນ້ອງເນາະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ອັນນີ້ກໍໄດ້ບໍ່?